ບໍລິສັດຂຸດຄົ້ນເກືອກາລີຂອງຈີນ ປ່ອຍນ້ຳເສຍລົງໃສ່ນ້ຳຂອງ ຢູ່ເຂດບ້ານທ່າເດື່ອ ເມືອງທ່າແຂກ ແຂວງຄຳມ່ວນ. ເອເຊຍເສລີໄດ້ວິດີໂອການປ່ອຍນ້ຳເສຍລົງໃສ່ນ້ຳຂອງຈາກປະຊາຊົນແຂວງຄຳມ່ວນ. ວິດີໂອໄດ້ສະແດງໃຫ້ເຫັນການປ່ອຍນ້ຳເສຍລົງໃສ່ນ້ຳຂອງຢູ່ເຂດບ້ານທ່າເດື່ອ ໂດຍບໍລິສັດຂຸດຄົ້ນເກືອກາລີຂອງຈີນ ໄດ້ມີການຝັງທໍ່ລົງດິນມາຈາກໂຮງງານ ທະລຸໃສ່ແຄມຂອງ ແລະ ວາງທໍ່ລົງໃສ່ນ້ຳຂອງ ແລະ ປ່ອຍນ້ຳເສຍອອກມາ. ບໍລິສັດໄດ້ຕິດຕັ້ງທໍ່ລະບາຍນ້ຳເສຍຢູ່ໃກ້ກັບຈັກສູບນ້ຳຂຶ້ນໄປໃຊ້ ເພື່ອໃຫ້ຄົນເຂົ້າໃຈວ່າບໍລິສັດສູບນ້ຳຂຶ້ນໄປໃຊ້ຢ່າງດຽວ, ແຕ່ໃນເວລາດຽວກັນກໍມີການປ່ອຍນ້ຳເສຍອອກມາ. ທ່ານຈະສັງເກດເຫັນນ້ຳເສຍເປັນສີຂາວຂຸ່ນໄຫຼອອກມາເປັນແລວ ແລະ ຖ້າສັງເກດເບິ່ງອີກມຸມໜຶ່ງ, ທ່ານຈະເຫັນນ້ຳໄຫຼບຸ້ນອອກມາຄືກັນກັບປາບ້ອນ. ຊາວບ້ານທີ່ຢູ່ໃກ້ຄຽງໄດ້ກ່າວຕໍ່ເອເຊຍເສລີວ່າ ມີການປ່ອຍນ້ຳອອກມາທັງກາງເວັນ ແລະ ກາງຄືນ ມາໄດ້ປະມານ 2 ຫາ 3 ປີແລ້ວ ແລະ ບໍລິເວນດັ່ງກ່າວຈະສົ່ງກິ່ນເໝັນ. ອີງຕາມຂໍ້ມູນຈາກຊາວບ້ານ, ບໍລິສັດໄດ້ມີການເກັບນ້ຳເສຍໄວ້ໃນອ່າງ ໂດຍບໍ່ມີການບຳບັດ ກ່ອນທີ່ຈະປ່ອຍລົງໃສ່ນ້ຳຂອງ, ເພາະຖ້າບໍ່ປ່ອຍລົງ, ນ້ຳເສຍຈະລົ້ນອ່າງ, ໂດຍສະເພາະໃນຍາມຝົນ. ຫຼັງຈາກທີ່ເຜີຍແຜ່ວິດີໂອການປ່ອຍນ້ຳເສຍລົງນ້ຳຂອງໄປແລ້ວ, ໂຕແທນບໍລິສັດຂຸດຄົ້ນເກືອກາລີຂອງຈີນຢູ່ແຂວງຄຳມ່ວນ ກໍໄດ້ຕິດຕໍ່ມາຫາວິທະຍຸເອເຊຍເສລີ ພະແນກພາສາລາວ ໃນວັນທີ 18 ມີນາທີ່ຜ່ານມາ, ໂດຍໂຕແທນຂອງບໍລິສັດໄດ້ກ່າວຜ່ານລ່າມແປພາສາວ່າ ບໍ່ໄດ້ປ່ອຍນ້ຳເສຍລົງນ້ຳຂອງ. ໃຫ້ທ່ານໄປຟັງລາຍລະອຽດການສົນທະນາເບິ່ງ. ວັນນີ້ນັ່ງລົມກັບເພິ່ນຢູ່, ເພິ່ນວ່າຂ່າວທີ່ອ້າຍໄດ້ຫັ້ນ ມັນກໍຍັງບໍ່ທັນມີການພິສູດແດ່. ອໍ ບໍ່ທັນມີການພິສູດແລ້ວ, ແລ້ວອັນນ້ຳເສຍທີ່ປ່ອຍລົງຫັ້ນເດຊັ້ນນະ ມັນເປັນຈັ່ງໃດ? ມັນແມ່ນຫຍັງຊັ້ນນະ ໂຕນັ້ນນະ? ຖາມແດ່. ມັນບໍ່ມີນ້ຳເສຍປ່ອຍລົງ. ລະແມ່ນຫຍັງລະຫັ້ນນະ? ແມ່ນນ້ຳຫຍັງທີ່ປ່ອຍລົງຫັ້ນນະ? ບໍ່ມີນ້ຳ ບໍ່ມີ ເພິ່ນບໍ່ໄດ້ປ່ອຍນ້ຳລົງ. ນອກຈາກນີ້ ເພື່ອຖາມລາຍລະອຽດກ່ຽວກັບເລື່ອງນີ້, ວິທະຍຸເອເຊຍເສລີໄດ້ພະຍາຍາມຕິດຕໍ່ໄປຫາເຈົ້າໜ້າທີ່ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຄຳມ່ວນ ເພື່ອຖາມຂໍ້ມູນເພີ່ມເຕີມ, ແຕ່ບໍ່ມີຜູ້ໃດຮັບໂທລະສັບ.